ມື້ນີ້ເຕີມເງິນເກືອບ 3000 ເພັດ ຫຼືຕີເປັນເງິນກໍປະມານ 1,200,000 ປາຍ. ຖ້າເຕີມນຳຮ້ານນອກກໍຊິປະມານ 8-9 ແສນ. ໂຕນີ້ ຕົວຟຣີໂຕນີ້ໃຊ້ເພັດ 250 ເພັດ ກັບເຕີມ 250 ເພັດ ຮັບໄປ ຈະໄດ້ມາໂທເຄັນມາ 54 ອັນ. ສ່ວນ Hunter X Hunter ເຕີມເພັດ 2500 ເພັດ ກໍຈະໄດ້ມາປະມານ ໜ້າຈະ 20 ຕົວບໍ ນີ້ພໍດີ 20 ຕົວ. ແລ້ວກະກິດຈະກຳໂຕນີ້ ເຮົາເຕີມເພັດ ແລ້ວກະໃຊ້ເພັດ ເຮົາກໍຈະໄດ້ຄືກັນ ຈະໄດ້ແຕ້ມໂຕນີ້. ດຽວເຮົາມາສຸ່ມໂຕຟຣີເນາະ, ມື້ນີ້ຍັງບໍ່ທັນຢາກໃຊ້ເພັດເທື່ອ. ຖ້າກິດຈະກຳຮອບສອງ ມັນໜ້າຈະມີຮອບສອງອີກ. ໂຕນີ້ເຮົາກໍໃຊ້ອັນນັ້ນໄປກ່ອນ, ໃຊ້ໂຕທີ່ມັນໄດ້ມາຟຣີໄປກ່ອນ. ໂຕນີ້ໃຊ້ອີກ 25 ເພັດຈຶ່ງຊິໄດ້ອີກເທົ່າໃດ, ເຮົາກໍກົດໄປອີກຮອບໜຶ່ງໂລດ. ປຶບ ນີ້ມັນກໍຊິໄດ້ໂຕນີ້, ເຮົາກໍກົດເອົາ. ກິດຈະກຳໂຕນີ້ສະກິນຮູ້ສຶກວ່າບໍ່ຄ່ອຍຖືກຕາປານໃດ, ແຕ່ກໍໜ້າຈະເອົາຢູ່ ເພາະວ່າເຮົາໄລ່ເກັບທຸກສະກິນ. ສ່ວນສະກິນວາບໂຕນີ້ເຮົາບໍ່ຄ່ອຍຖືກໃຈ ກໍເລີຍບໍ່ໄດ້ເອົາ. ໂຕນີ້ແມ່ນ Hunter X Hunter ມີຕົວ 20 ຕົວ. ເອົາສຸ່ມສຸດທ້າຍ ເອົາມາສຸ່ມໂຕນີ້ກວ່າກ່ອນ. ມີ 54 ອັນ ໜ້າຈະໄດ້ຢູ່. ມາລຸ້ນນຳກັນວ່າແຕ້ມມັນຊິຮອດບໍ່. ອັນນີ້ພາກຄລິບສົດໆເລີຍ ບໍ່ໄດ້ຕັດຕໍ່ ເຮັດສະໄຕໃໝ່. ແຕ່ກ່ອນຕັດຕໍ່ແລ້ວໃສ່ສຽງເພງນຳ ແລ້ວຄົນມາຟັງບໍ່ທັນ. ອັນນີ້ເຮົາຊິພາກສົດໆ ສຸ່ມສົດໆ ແບບບໍ່ຕັດຕໍ່ເລີຍ, ອັດແລ້ວ ແລ້ວກໍເອົາລົງເລີຍນະ. ສອງຮອບຍັງບໍ່ໄດ້ອີ່ຫຍັງເລີຍແຕ້ມ. ເຮົາສຸ່ມໄປກ່ອນໜ້ານີ້ແລ້ວ ຖ້າໃຜຕິດຕາມ ເຮົາໃຊ້ໄປ 2000 ກວ່າເພັດ ເກືອບ 3000 ເພັດ ຄລິບກ່ອນໜ້ານີ້. ຄລິບນີ້ເຮົາກໍມາໃຊ້ຕົວຟຣີອີກ 50 ປາຍຕົວ. ຕອນນີ້ແລກໄດ້ຕົວໜຶ່ງແລ້ວນີ້ນະ, ສ່ຳກັບເຮົາໃຊ້ເພັດໄປ 3000 ກວ່າເພັດພຸ້ນລະ ຈຶ່ງໄດ້ໂຕອັນແສງດາວປະຈຳປີໂຕນີ້. ຖືວ່າໂຄດເກືອເນາະ, ຖ້າຕີເປັນເງິນກໍແພງຢູ່. ຖ້າໃຜບໍ່ມີງົບກໍບໍ່ແນະນຳເອົາດອກອັນນີ້, ມັນຈະເກືອໆ. ໃສ່ເພັດໄປເລີຍ 150 ເພັດ ບໍ່ອອກເລີຍ, ສຸ່ມບໍ່ອອກ ໄດ້ແລກເອົາຄືເກົ່າ. ໄດ້ແຕ້ມມາ 483 ແຕ້ມ ແລ້ວກໍມາເອົາຢູ່ນີ້ອີກ 30 ເປັນ 500 ແຕ້ມ ແລ້ວກໍແລກເອົາໂຕນີ້ ແສງດາວປະຈຳປີ. ໜ້າຈະໄດ້ແຕ້ມ 2000 ແຕ້ມບໍ ແຕ້ມສະກິນໂຕນີ້ ເຫັນຄົນອື່ນເອົາລົງ. ແມ່ນ 2000 ແຕ້ມອີ່ຫຼີ ແຕ້ມຄໍເລັກຊັນ. ວ່າເລື່ອງງາມມັນກໍງາມຢູ່ ແຕ່ມັນກໍບໍ່ໄດ້ປານນັ້ນ. ສຳລັບຂ້ອຍເອງຫັ້ນບໍ່ຄ່ອຍມັກດອກ ແຕ່ສຸ່ມໄວ້ຊື່ໆ ແລ້ວກໍຊິໄລ່ເກັບເອົາສະກິນພວກນີ້ນຳ. ມັນເປັນສະກິນນ້ອຍຢູ່ເນາະ ແຕ່ມັນກໍມີຄຸນຄ່າຢູ່ ເພາະວ່າເຮົາບໍ່ມີເດ້. ຊິໄລ່ແລກເອົາເບິດເລີຍ. ຕ້ອງໃຊ້ອີກ 400 ແຕ້ມພຸ້ນແຫຼະຈຶ່ງໄດ້, ເວົ້າງ່າຍໆກໍອີກ 2-3,000 ເພັດ ມັນຈຶ່ງໄດ້ອີກ 10 ໂຕພວກນີ້. ຕອນນີ້ແຕ້ມເບິດລະ. ຖ້າວ່າໄດ້ເບິດ 10 ໂຕນີ້ກໍໄດ້ສະກິນເພີ່ມຂຶ້ນມາຫຼາຍຢູ່. ຕູ້ໂຕນີ້ Hunter X Hunter ນີ້ ລອງເບິ່ງຕົວຟຣີ 20 ຕົວ ມັນຊິໄດ້ອີ່ຫຍັງບໍ່? ຄາດວ່າໜ້າຈະບໍ່ໄດ້ດອກ. ດວງເຮົາມັນບໍ່ໄດ້ດີປານນັ້ນ ຕາມທີ່ຄາດໄວ້. 10 ຕົວສຸດທ້າຍ ຕາມທີ່ເຮົາຄາດໄວ້ຄືເກົ່າເນາະ ບໍ່ໄດ້. ໄດ້ແຕ້ມມາ 200 ແຕ້ມ ຂາດອີກ 1000 ແຕ້ມຈຶ່ງແລກໄດ້ໂຕໜຶ່ງ. ຍັງຂາດອີກຫຼາຍ ຫົນທາງຍັງອີກຍາວໄກ. ບັດຖ້າຕິດຕາມຕົວຮອບໜ້າຊິມາອີກບໍ່? ຄັນບໍ່ມາກໍໄດ້ເຕີມອັດເອົາຄືເກົ່າເນາະ. ຄັນມັນມາກໍດີ ຈັ່ງປະຢັດໄປໄດ້ໜ້ອຍໜຶ່ງ. ປະມານນີ້ ສຳລັບຄລິບນີ້ ເຮົາອາໄສມາແລກໂຕແສງດາວປະຈຳປີໃຫ້ເບິ່ງຊື່ໆ. ດຽວຄລິບໜ້າເຮົາມາເຮັດໃຫ້ເບິ່ງອີກວ່າຊິສຸ່ມເອົາໂຕໃດ. ໂຕເຮົາໄດ້ມາເມື່ອກີ້ນີ້ມັນຕ້ອງຢູ່ໂຕໃດ? ບໍ່ຢາກໃຫ້ມັນເສຍເວລາເນາະ ແລ້ວຈັ່ງເຮັດນຳຫຼັງ.